ທີສອງກັນແລ້ວ. ເອັມຊີກໍຕື່ນເຕັ້ນ ກໍພະຍາຍາມເບິ່ງຄືກັນເນາະ ເພາະວ່າຕົວເອງມັກກິນຊານັ້ນເອງເນາະ. ໃຜທີ່ວ່າມັກກິນຊາ ສາມາດມາເບິ່ງຢູ່ໃກ້ໆກັນໄດ້ເລີຍເຈົ້າ. ອັນນີ້ແລ້ວແລ້ວແມ່ນບໍ່? ຕຽມມ້ຽນໃສ່ຈອກ. ເຈົ້າ ແລ້ວແລ້ວ. ວ້າວ ຈະເຫັນໄດ້ວ່າຊາຈະເຂັ້ມຂຸ້ນຂຶ້ນເນາະ ລຽບຮ້ອຍ ຕຽມເສີບໄດ້ເລີຍແມ່ນບໍ່ເຈົ້າ? ເຈົ້າ ໂດຍ ແມ່ນແລ້ວ. ເຮົາສາມາດໃຊ້ຊ້ຳໄດ້ປະມານຈັກເທື່ອ? ປະມານສາມຫຼືວ່າສີ່. ອໍ ສາມຫຼືສີ່ເທື່ອກັນເລີຍ. ນີ້ ໃຜທີ່ວ່າຢາກມາຊິມ ມາຊິມກັນໄດ້ເລີຍເດີເຈົ້າ. ຊິມໄດ້ເດີ ແຕ່ລະຄົນຊິມໄດ້. ຂໍຮຽນເຊີນເລີຍເຈົ້າ ຊິມໄດ້ເນາະ. ອັນນີ້ປຸກຊາໃຫ້ຕື່ນແລ້ວເນາະ ແລ້ວກໍຄືພ້ອມຊົງກັນແລ້ວນັ້ນເອງ. ຊິມໄດ້ເຈົ້າ ຂໍອະນຸຍາດເລີຍ. ຊິມໄດ້ເດີ ແຕ່ລະທ່ານຊິມໄດ້ເດີ. ນ້ຳຊານີ້ແນ່ນອນກັນຢູ່ແລ້ວ ໃຜຕ້ອງມັກກັນຢ່າງແນ່ນອນ. ອັນນີ້ກໍຄືຈະເປັນເນາະ ແກ້ວແລກຂອງພວກເຮົານັ້ນເອງ. ນີ້ ເອື້ອຍກຸກໄກ່ກໍວ່າຢາກຊິມເຊັ່ນດຽວກັນເນາະ. ອະທິບາຍຊາເຮົາເລີຍເນາະ ສົມມຸດວ່າຊາແດງໂຕນີ້ເຮົາມາຈາກໃສເນາະ ແລະໂຕນີ້ເນາະຈະເປັນຊາກໍແມນ. ຢາກຮູ້ເຊັ່ນດຽວກັນວ່າຊາກໍແມນນີ້ເປັນປະມານໃດເອື້ອຍ ອະທິບາຍແບບຄ່າວໆກໍໄດ້. ເຈົ້າ ສະບາຍດີ. ຊາໂຕນີ້ມາຈາກບໍ່ແກ້ວ ເມືອງເມິງ. ເຈົ້າ. ເປັນຊາສະຫະກອນເຈົ້າ. ຊາສະຫະກອນຂອງພວກເຮົາກັນເລີຍເນາະ. ອັນນີ້ຈະມີວາງຂາຍຕາມຮ້ານຄ້າທົ່ວໄປຢູ່ແລ້ວ? ຕອນນີ້ຍັງບໍ່ມີເທື່ອ ມີແຕ່ສົ່ງອອກຕ່າງປະເທດ ສົ່ງອອກຢູ່ຝຣັ່ງ. ເຈົ້າ ແລະຊາເນາະ ໂຕນີ້ເດເຈົ້າ ກໍແມນເນາະ ຂອງພວກເຮົາ ສຳລັບຊາກໍແມນຂອງພວກເຮົາເນາະ ກໍມີເຊັ່ນດຽວກັນເນາະ ສຳລັບ ນັ້ນກໍຄືຊາຂຽວຂອງພວກເຮົາເນາະ. ສຳລັບທ່ານໃດທີ່ວ່າມັກໃນຊາຂຽວ ເຮົາກໍແນະນຳເລີຍເປັນຊາກໍແມນແຂວງຜົ້ງສາລີຂອງພວກເຮົາກັນເລີຍເນາະ. ເຊິ່ງວ່າ 1 ຫາ 200 ເນາະ ຫາ 1,600 ເນາະ ທີ່ວ່າມີກິ່ນຫອມເປັນເອກະລັກເນາະ ຊວນຫຼົງໄຫຼ. ແມ່ນລະ. ໂອ້ ແຕ່ວ່າເລື່ອງຂອງຊຸມເນາະ ເຈົ້າ ເປັນຊື່ເນາະ. ຂ້າພະເຈົ້າກໍຂໍອະນຸຍາດເພື່ອສືບຕໍ່ທີ່ວ່າເລື່ອງຂອງການສາທິດ ຫຼືສາມອອກໄປເຂົ້າໄປໃນສາມທີ່ວ່າໄດ້ລາງວັນ ສີ່ລາງວັນ ໄດ້ຫຼຽນຄຳເນາະ ລາງວັນໜຶ່ງ ມີຫຼຽນເງິນ ແລະ ຊາ ຄືທີນີ້ພວກເຮົາຊິເອົາມາທີ່ວ່າໃຫ້ແຂກຊິມມື້ນີ້ເນາະ ເປັນຊາຂຽວ. ຊາຂຽວ. ຊາຂຽວເປັນຊາເດືອນ 5. ເດືອນ 5. ຈາກເດືອນ 5. ເບົາດຽວກັນ. ແມ່ນໆ. ແລ້ວຕອນນີ້ເພິ່ນກຳລັງເຮັດຫຍັງຢູ່ເຈົ້າ? ດຽວນີ້ເພິ່ນກຳລັງຊິປຸກໃຫ້ຊາຕື່ນເນາະ. ປຸກໃຫ້ຊາຕື່ນ. ເມື່ອກີ້ຊາມັນນອນຫຼັບຢູ່ ຊານອນຫຼັບ. ປຸກໃຫ້ຊາຕື່ນກ່ອນ ເພາະວ່າທີ່ຈິງແລ້ວນະ ຊາຫັ້ນ ເພາະວ່າເຮົາຕ້ອງໄດ້ເອົານ້ຳລ້າງບາດໜຶ່ງກ່ອນ ເພື່ອໃຫ້ມັນຕື່ນກ່ອນ. ແລະ ສົມມຸດວ່າກິດຈະວັດປະຈຳວັນໃນແຕ່ລະຄົນ ແລະ ໃນແຕ່ລະທ່ານທີ່ຢູ່ໃນງານນີ້ ແນ່ນອນຢູ່ແລ້ວ ຄືເອົາຊາໃສ່ ຄື ຫຼັງຈາກ 12 ໂມງໄປ ມັນຊິເຮັດໃຫ້ເຮົານອນບໍ່ຫຼັບ. ອໍ ຊາກໍເຮັດໃຫ້ເຮົານອນບໍ່ຫຼັບເຊັ່ນດຽວກັນໄດ້. ໃຈເຮົາຊິຕື່ນເຕັ້ນຕະຫຼອດ ເນາະ ຕື່ນເຕັ້ນເນາະ. ແຕ່ວ່າໃຜມັກຄວາມຕື່ນເຕັ້ນກໍສາມາດກິນກ່ອນ 12 ຫຼື ຫຼັງ 12 ໂມງໄປກໍໄດ້ເຊັ່ນດຽວກັນນັ້ນເອງເນາະ. ນີ້ກໍຄືເຕັກນິກແລ້ວເດີເນາະ ເພາະວ່າຫຼາຍຄົນກໍອາດຈະເຂົ້າໃຈໃນແງ່ຄິດ ຄືຈອມນີ້ນີ້ແຫຼະເນາະ ຄືມາເຫັນວ່າ ອໍ ຄືວ່າອັນຊາຫັ້ນເນາະ ມັນມີຊານ້ອຍ ຊາໃຫຍ່ ຊາຫຼາຍປີຫຍັງຫັ້ນນະ. ເຈົ້າ. ຕົວຢ່າງຊາຕົ້ນສູງເນາະ ມັນແຮ່ງ ຮາກຂອງມັນແຮ່ງຍ່າງລົງເລິກ. ເຈົ້າ. ແລ້ວກໍດູດສານອາຫານມາລ້ຽງລຳຕົ້ນ ແລ້ວກໍຍອດຂອງມັນ. ຕົວນັ້ນເປັນຫຍັງທີ່ວ່າຊາຫຼາຍປີລາຄາມັນຈຶ່ງແພງ ເພາະວ່າ ເຈົ້າ ໂພຊະນາການມັນສູງ. ໂພຊະນາການສູງເນາະ ເຈົ້າ ແຮ່ງຍອດຢູ່ສູງແຮງ ລາຄາສູງ. ເຈົ້າ. ແລະຕອນນີ້ຊາຂຽວຂອງພວກເຮົາພ້ອມເສີບກັນແລ້ວ. ໃຜທີ່ວ່າຢາກຊິມຊາຂຽວ ຂໍຮຽນເຊີນເລີຍເຈົ້າ ມາເລີຍ. ເຊີນເດີ ຊາຂຽວຜົ້ງສາລີ. ເຈົ້າ ຂໍຮຽນເຊີນເລີຍ ຝັ່ງນັ້ນເນາະເຈົ້າ ຂໍຮຽນເຊີນເລີຍ. ມາຊິມຊາຂຽວກັນກ່ອນ. ຫຼາຍນີ້ແມ່ນ 70 ເປີເຊັນ ແມ່ນຊົນເຜົ່າຈີນ ຜ່ານມາເນາະ ປະເທດຈີນ. ແຕ່ວ່າຕາມຊົນເຜົ່າຈີນນີ້ມັນ ເຂົາເຈົ້າເວົ້າເລື່ອງທີ່ວ່າ ຈັ່ງໃດວ່າມັນ ຖ້າເຮົາໄປບ້ານເຂົາ ເຂົາເຈົ້າຈະຈັດສັນຊາ ເຮັດເປັນພິທີມັນແລ້ວແມ່ນບໍ່? ຊາດຳ ຊາຂາວ ຊາກິ່ນຫອມໂບຮານ. ເລີ່ມຈາກທ່ານທີໜຶ່ງ ທ່ານທີສອງ ແລະ ທ່ານທີສາມເລີຍເຈົ້າ. ຂໍລົບພລາສຕິກແດ່ ລົບພລາສຕິກ. ຜູ້ທີ່